ສະບາຍດີ. ເປໂພດຕິບໍ? ເອົາ ເລມອນສາມຊ່າແຫຼະ ປະມານນີ້. ເພິ່ນບອກວ່າແມ່ນຫຍັງເກາະ? ໜ້າຕາເປັນຕາຊັງ. ໜ້າຕາເຮັດໜ້າເປັນຕາຊັງ ເປັນຈັ່ງໃດ? ບໍ່ເປັນຕາຊັງ ປົກກະຕິກະ ຄັນ ບໍ່ ບໍ່. ວັນນີ້ທີ່ຈິງອັນນີ້ຄືເປັນເທື່ອທີສອງທີ່ມາເຮົາຖ່າຍ ເພາະວ່າເຮົາຖ່າຍໄປແລ້ວເທື່ອໜຶ່ງ ແຕ່ວ່າທາງເທັກນິກຜິດພາດໜ້ອຍໜຶ່ງເນາະ. ແຕ່ມື້ນີ້ກະຊິໄດ້ແບບເປັນໂອກາດທີ່ວ່າມາເຈີກັນອີກບາດໜຶ່ງ. ກະເດັນກັນຈ່ອຍລົງ. ເອົາວະ. ໂອ້ ຈັກໂລ ຈັກໂລ ຈັກຂີດຊະດອກ? ພາຍໃນ 2 ຂີດ ພາຍໃນ 2 ອາທິດຈ່ອຍລົງແລ້ວ. 2 ຂີດ. ເພາະເພິ່ນໄປເຮັດເລັບມາ ເຮັດເລັບມາປຶບແລ້ວກະຈ່ອຍລົງ ເພາະວ່າມັນໜັກ. ບໍ່ຢາກກິນຫຍັງແບບຢ້ານມັນໂປ່ງ. ໃສ່ບ່ວງບໍ? ມີນ້ອງຄົນໜຶ່ງ ຕັ້ງມາຄົນໜຶ່ງ ຄົນດຽວ ຄົນໜຶ່ງ ເຂົ້າໃຈ. ເພິ່ນວ່າຢາກຮຽນ ຢາກຮູ້ຈັກເອື້ອຍທັງສອງຫຼາຍຂຶ້ນ. ເອື້ອຍນິຕ້າຢາກຮູ້ຍ້ອນວ່າຢູ່ໃນ Global Shaper ເປັນສ່ວນໃຫຍ່ເນາະ ຫຼັກໆ. ສ່ວນເອື້ອຍໄດມອນແມ່ນໃນເລື່ອງຂອງທຶນ ໂດຍສະເພາະແມ່ນທຶນຂອງ SIAF. ໃຫ້ທັງສອງແນະນຳຕົວເອງຊະ. ເອົານິຕ້າກ່ອນ. ເລີ່ມຈາກນິຕ້າເນາະ ນິຕ້າ ເອົາ ເລີ່ມຈາກນິຕ້າ ໂອເຄ ເລີ່ມຈາກນິຕ້າກໍບອກຊື່ໄປແລ້ວເນາະ ແນະນຳໄປແລ້ວເນາະ. ກະຊື່ນິຕ້າ ຮຽນຢູ່ມະຫາວິທະຍາໄລແຫ່ງຊາດ ສາຂາແມ່ນເສດຖະສາດນຳໃຊ້ ແຕ່ວ່າເປັນ ເຂົາຈະເອີ້ນຫຍັງ ນັກສຶກສາຈົບໃໝ່ເນາະ ປີນີ້. ໂອເຄ ແລ້ວກໍເຮັດວຽກນຳ Global Shaper. ໄດ້ຍິນວ່າຊິຫາໄປປະກາດໃນວັນພຸດນີ້. ໂດຍ ນັ້ນແຫຼະ. ຜູ້ໃດມາກໍມາໄດ້ເດີ. ອັນນັ້ນຂຽນເອົາເລກບັນຊີໃຫ້ເນາະ. ເລກບັນຊີ ຈ້າງ ວັນນີ້ ຈ້າງໄປ ຈ້າງມາ. ໂອ້ຍ ມັນຫຍັງສະໄໝກຸກກະຈ້າງ. ນັ້ນແຫຼະ. ອັນນີ້ຊື່ວ່າ ໄດມອນເນາະ ປັດຈຸບັນຮຽນຈົບແລ້ວ ຈົບມາຈາກເສດຖະສາດຄືກັນ ສາຂາບັນຊີ. ແຕ່ວ່າຕອນນີ້ເຮັດວຽກແລ້ວ ກ່ອນໜ້າຊິເຂົ້າວຽກກັບໄປ ຫາກັບໄປໂຄງການເດີນທະເລກັບມາ ແລ້ວກໍເຂົ້າວຽກເລີຍ. ຮຽນເສດຖະສາດຄືກັນຫວາ ແມ່ນບໍ່? ຄະນະເສດຖະສາດ ແຕ່ວ່າສາຂາຄົນລະສາຂາ. ໄປຮູ້ຈັກກັນຢູ່ໂຮງຮຽນນັ້ນບໍ່ ຫຼືວ່າຢູ່ໃສ? ບໍ່ ຮູ້ຈັກກັນຢູ່ຮ້ານ ຮ້ານກິນດື່ມ. ບໍ່ແມ່ນ ບໍ່ແມ່ນ ເອົາດີໆ ເອົາດີໆ ເອົາດີໆ. ໂອເຄ. ຮູ້ຈັກກັນຢູ່ລາວເມກາ. ໂດຍ ຮຽນຫ້ອງດຽວກັນ. ຕອນຮູ້ຈັກກັນປຶບແລ້ວແບບ ຮູ້ສຶກວ່າຊິງກັນເລີຍບໍ່ ແບບວ່າ ອຸ້ຍ ມັກຜູ້ນີ້ເລີຍບໍ່ ຫຼືວ່າ ຊັງ ຊັງ. ມັນເປັນໃຜຊັງໃຜ? ເລມອນຊັງຕາແຫຼະ ປະມານນີ້. ເພິ່ນບອກວ່າແມ່ນຫຍັງເກາະ? ໜ້າຕາເປັນຕາຊັງ. ໜ້າຕາເຮັດໜ້າເປັນຕາຊັງ ເປັນຈັ່ງໃດ? ບໍ່ເປັນຕາຊັງ ປົກກະຕິກະ ຄັນ ບໍ່ ບໍ່. ປົກກະຕິນັ່ງຢູ່ກະຊິບໍ່ຮູ້ເດ້ ເຂົາເຈົ້າກະມັກເອີ້ນຕາຍິງອີ່ຫຍັງນັ້ນນະ ເພາະວ່າໜ້າ ຕາຍິງ ຄືຍິ້ມ ຕາຍິ້ມຕະຫຼອດ ຊິວ່າຕາຍິງ. ບໍ່ ຍິງແຂ້ວເລີຍ. ບໍ່ແມ່ນ ທີ່ຄວາມໝາຍຕອນນັ່ງ ຄັນເຮົາບໍ່ຮູ້ຈັກ ເຮົາກໍຊິແບບຈິກອີ່ຫຍັງປະມານນີ້. ຈິກອີກ ບໍ່ຮູ້ຈັກ ເຮົາກໍຊິແບບ ບໍ່ຮູ້ຈັກ ເຮົາກໍຊິເຮັດໜ້າແບບບໍ່ເຟຣນລີປານໃດ ແຕ່ແບບວ່າທີ່ຈິງບໍ່ໄດ້ບໍ່ເຟຣນລີນັ້ນ ແຕ່ເບິ່ງຄືຍິງຊື່ໆ. ບໍ່ຮູ້ແຫຼະ ເພາະວ່າຕອນນັ້ນ ຍັງຖຽງ ມີການຖຽງອີກແລ້ວ ໃນການທີ່ເຂົາເຈົ້າຖຽງກັນ. ເພາະວ່າເຮົາຫັ້ນນະກະເຂົ້າແບບຮຽນມາກ່ອນຊີ້ນະ ກັບໝູ່ຫຼາຍໆຄົນ ມັນກະຊິມີກຸ່ມມີແກ້ງເນາະ ແລ້ວນາງ ມີແກ້ງອີກ. ນາງມັນເປັນເດັກໃໝ່ ຫາກະເຂົ້າມາ ແລ້ວນາງຫັ້ນນັ່ງທາງໜ້າຊີ້ນະ ເຮົາຫັ້ນນັ່ງຕົວຂ້າງຫຼັງນາງ ມັນກໍແບບວ່າ ອີນີ້ຊີ້ນະ ແລ້ວບອກຄົນໃນກຸ່ມ ຄົນໃນກຸ່ມເຂົາເຈົ້າກໍແບບເປັນເດັກໃໝ່ ສວຍໄປບອກໝູ່ເລີຍ ໄປກິນຊື້ລູກຊີ້ນຊີ້ນະ ຊວນແມ່ ຊວນລາວແມ່ ເຮົາແບບ ຊວນມາເຮັດຫຍັງ? ຍັງຈື່ໄດ້ຢູ່ວ່າ ແບບວ່າໝູ່ຍັງບອກວ່າ ຢ່າຟ້າວ ຢ່າຟ້າວ ດຽວຊວນເດັກໃໝ່ກ່ອນ ຫຍັງຊີ້ນະ ກໍເຈົ້າແບບວ່າຊິຍ່າງມາຊວນ ແລ້ວມັນບອກວ່າ ເຮີ້ຍ ໄວແດ່ ຈັກໜ້ອຍໂມງເຂົ້າໂຮງຮຽນແລ້ວ ອີ່ຫຍັງປະມານນີ້ ຄືແບບວ່າ ແມ່ນຫຍັງວະ ຈື່ ແບບປະມານແບບວ່າ ໄປບໍ່ ເພິ່ນກຳລັງຊິຕອບໄດ້ວ່າ ເອີຍ ຊິໄປບໍ່ໄປ ແບບວ່າ ຄວາມໃນໃຈ ແບບວ່າ ປະມານນີ້ນະ ຄືແບບ ມັນແມ່ນໃຜ ບໍ່ມາ ແລ້ວເຮັດຈັ່ງໃດຈຶ່ງມາເປັນໝູ່ກັນ? ຖືວ່າສະໜິດກັນຫຼາຍເຕີບ. ອັນນີ້ໃນມຸມມອງທີ່ເອື້ອຍເຫັນ ເພາະວ່າຕັ້ງແຕ່ເຂົ້າເຊບເປີມາ ກໍເຫັນສອງຄົນນີ້ໄປນຳກັນ ໃນມຸມມອງ ບໍ່ຮູ້ແຫຼະເປັນຫຍັງ. ເປັນຫຍັງຄືມາຫຼິ້ນນຳກັນ? ວ່າຖືກໝູ່ຖິ້ມແມ່ນບໍ່ ແກ້ງນັ້ນນະມັນ ໄປ ບໍ່ແນ່ໃຈ ໄປຂໍນັ່ງນຳຕິບໍ ນັ່ງນຳມ່ອນ ແລ້ວກໍເລີຍເລີ່ມ ເພາະວ່າເປັນເດັກໃໝ່ ແລ້ວມີໝູ່ອີກຜູ້ໜຶ່ງບອກວ່າ ອຸ້ຍ ມານັ່ງນຳກັນພີ້ນະ. ທີ່ຈິງໄດມອນບໍ່ໄດ້ເອີ້ນໃດ ກໍແບບວ່າ ເອົ້າ ກໍເກງໃຈ ແຕ່ກໍ ບັດແລ້ວເຮົາກໍນັ່ງຮຽນ ແລ້ວກໍຫຼິ້ນນຳກັນ ແລ້ວຫຼັງຈາກທີ່ເປັນໝູ່ກັນມາ ພາກັນໄປເຮັດອີ່ຫຍັງແດ່? ໂຄງການຫຍັງເກາະ? ເຮົາກໍຊວນກັນໄປເສັງນັ້ນເສັງນີ້ຫັ້ນແຫຼະ ເລື່ອງທຶນອີ່ຫຍັງກໍເວົ້າໃຫ້ກັນຟັງຢູ່ ແຕ່ວ່າຕອນນັ້ນມີອັນຂອງໄປໄທເນາະ ຂອງ ປຕທ ຫັ້ນນະ ທີ່ມັນຕ້ອງໄດ້ເປັນໂປຣເຈັກທີ່ວ່າຕ້ອງອັດວິດີໂອສົ່ງໄປເວົ້າເລື່ອງໄອເດຍຫຍັງຊີ້ ເຮົາກໍຈັບຄູ່ກັນ ແລ້ວເຮັດໂປຣເຈັກຕົວນັ້ນນຳກັນ ແຕ່ວ່າກະ ແຕ່ວ່າກະແຫ້ວເນາະ ກິນແຫ້ວໄປ. ແຕ່ກໍບໍ່ເປັນຫຍັງແຫຼະ ກໍມັນ ເພາະວ່າສຳຄັນມັນແມ່ນແບບເອື້ອຍມັກທີ່ວ່າແບບເປັນໝູ່ກັນ ແລ້ວຊວນກັນໄປເຮັດອີ່ຫຍັງທີ່ແບບວ່າມັນມີປະໂຫຍດ ຫຼືວ່າດີໆ ຄ້າຍໆຄືຊັບພອດກັນນະ. ເອື້ອຍກໍເຫັນໃນຈຸດນີ້ລະ ທັງສອງຄົນຖືວ່າເປັນຄົນທີ່ວ່າລ່າທຶນຄືກັນແມ່ນບໍ່? ຖືວ່າແນະນຳກັນ. ອັນແນ່ ຕາຫຼາຍ ບໍ່ ນິຕ້າມີແຟນແລ້ວ ນິຕ້າ ເຈົ້າ ໂອ້ຍ ຢ່າບອກຊື່ແລ້ວ ໂອ້ ກັນເຮົາເບິດໄປເລີຍ ຕັດອອກ ຕັດອອກ ກັນອອກ. ອັນນີ້ລາເປັນລາຜູ້ຊາຍ. ເປົ້າໝາຍຊັດເຈນ. ເຮົາຕ້ອງມີເປົ້າໝາຍ. ບໍ່ ອັນ ກໍໄດ້ມີການທີ່ວ່າຊ່ວຍເຫຼືອກັນໃນວິທີໃດວິທີໜຶ່ງບໍ່? ແຊໃຫ້ຟັງແດ່. ກໍຄັນເວົ້າໃນເລື່ອງການຊັບພອດກັນກໍມີຫຼາຍເນາະ ຄືສົມມຸດວ່າ ເຮົາຢາກສະໝັກທຶນນີ້ ກໍເຮົາກໍຈະໄປຖາມກັນເນາະວ່າ ໄອເດຍເຮົາເປັນແບບນີ້ນະ ຈັ່ງຊີ້ນະ ຄິດວ່າໂອເຄບໍ່? ຫຼືວ່າຕອນເຮົາສະໝັກວຽກມາແລ້ວ ອຸ້ຍ ສະໝັກວຽກ ສະໝັກທຶນມາແລ້ວລະ ຕະຫຼົກ. ສະໝັກທຶນມາແລ້ວລະ ຄືວ່າເຮົາບໍ່ໄດ້ຈັ່ງຊີ້ນະ ກໍມີການໃຫ້ກຳລັງໃຈກັນ ຄືມ່ອນມາໃຫ້ກຳລັງໃຈຕອນທີ່ວ່າບໍ່ໄດ້ຫັ້ນນະ ກໍແບບໄຫ້ເລີຍໄດ໋ ສະໄໝແຕ່ກີ້ວ່າອິນໂນເຊັນແຮງ ແບບວ່າບໍ່ໄດ້ ເປັນຫຍັງຄືບໍ່ໄດ້ ຫຍັງລະໄຫ້ ແລ້ວມ່ອນກໍຊິມາບອກວ່າ ເອີຍ ມັນຜິດຢູ່ບ່ອນໃດ ມ່ອນກໍມາຖາມວ່າ ເອົາເອເຊມາເບິ່ງດູ ອີ່ຫຍັງເຂົ້າໄປລະຄືບໍ່ໄດ້ຈັກເທື່ອ ຫຍັງຊີ້ນະ ກໍມີການແບບໃຫ້ກຳລັງໃຈກັນໃນແບບນັ້ນ. ມີ ກໍແບບເບິ່ງເອເຊໃຫ້ກັນອີ່ຫຍັງຊີ້ນະ ມີທຶນໜຶ່ງຕອນນັ້ນ ອັນນີ້ໄປກ່ອນເນາະ ແລ້ວຕາແບບມັນເປັນແບັດຫັ້ນນະ ຕາກໍແບບຢາກເສັງ ກໍແນະນຳວ່າ ຕ້ອງໂປຣເຊສມັນຕ້ອງຈັ່ງຊີ້ຈັ່ງຊີ້ເດີ. ຍາກບໍ່ໃນການສະໝັກທຶນ ທີ່ວ່າຈະໄດ້ທຶນໃດທຶນໜຶ່ງ? ມັນກະແລ້ວແຕ່ທຶນເນາະ ແລ້ວແຕ່ຈຸດປະສົງທຶນອີກວ່າເຂົາເຈົ້າຢາກໄດ້ແບບໃດ ແລ້ວກະມັນແບບວ່າເຂົາເຈົ້າຣີຄວາຍມາວ່າເຮົາຕ້ອງມີອັນນີ້ ເຮົາມີຄົບຕາມທີ່ເຂົາເຈົ້າຕ້ອງການບໍ່. ມັນກະຍາກ ກະວ່າຍາກ ກະຍາກຢູ່ ແຕ່ວ່າຖ້າເຮົາວ່າມີຄົບທຸກຢ່າງໂຕນັ້ນແລ້ວ ມັນກະບໍ່ຍາກເນາະ ໃນບາງທຶນ. ແມ່ນ ມັນກະແລ້ວແຕ່ ບາງທຶນກະແບບເສັງໄປຕັ້ງຫຼາຍເທື່ອ ຫ້າຫົກເທື່ອກະບໍ່ໄດ້ຈັກເທື່ອ ຫຍັງຊີ້ນະ ບາງທຶນກະໄປເທື່ອດຽວ ທີ່ແບບຫຼາຍໆຄົນບອກວ່າມັນຍາກໄດ໋ຊີ້ນະ ເຮົາໄປເທື່ອດຽວເຮົາກະໄດ້ກະມີຊີ້ຫັ້ນນະ. ໂຕນີ້ເຮັດໃຫ້ເອື້ອຍແບບຣີມາຍເອື້ອຍກັບສິ່ງໜຶ່ງທີ່ທັງສອງເຄີຍເວົ້າວ່າ ບາງທຶນມັນກະຕ້ອງເໝາະກັບຄົນນີ້ ແມ່ນບໍ່? ຄືທັງສອງຄົນຈະໄປທຶນທີ່ວ່າຕ່າງຄົນຕ່າງບໍ່ໄດ້ ຖືກບໍ່? ແຊໃຫ້ຟັງແດ່. ແມ່ນ. ຕົວຢ່າງ ຄືສຽບ ເອົາ ຄືສຽບ ຄືສຽບເລີຍ. ຄືສຽບ ອັນນີ້ກະເສັງເທື່ອດຽວ ເທື່ອດຽວ ແລ້ວກະໄດ້ ແຕ່ຄືຕ້າຊີ້ກະຕ້າແບບມາເສັງຫຼາຍເທື່ອ ຕ້າກະຍັງບໍ່ໄດ້ເນາະ. ຍັງບໍ່ໄດ້. ຄືເຈເນຊິສ ຕ້າໄປເສັງ ຕ້າກະໄດ້ໄປເຈເນຊິສ ແຕ່ວ່ານີ້ເສັງເຈເນຊິສຫຼາຍເທື່ອແຮງ ສີ່ຫ້າເທື່ອກະບໍ່ໄດ້. ແບບອາດຈະແບບເນເຈີຂອງເຮົາແດ່ ແລ້ວກະຣີຄວາຍເມັນຂອງເຂົາເຈົ້າ ບາງເທື່ອເຮົາອາດຈະແບບບໍ່ ແຕ່ມັນກະບໍ່ເປັນຫຍັງເນາະ ມັນກະແບບບໍ່ຈຳເປັນວ່າແບບ ແບບຖ້າສະໝັກໂຕນີ້ແລ້ວບໍ່ໄດ້ ມັນຊິເປັນແບບວ່າຄ້າຍໆກັບວ່າ end of the world ວ່າແບບໝົດແລ້ວຊີວິດອີ່ຫຍັງຈັ່ງຊີ້ນະ ແຕ່ທີ່ແທ້ຈິງແລ້ວມັນກະອາດຈະເປັນໂອກາດໃນຊ່ວງເວລານັ້ນທີ່ມັນເໝາະສົມກັບເຮົາອີ່ຫຼີ ຖືກບໍ່? ອັນ ຄັນເວົ້າເລື່ອງທຶນສອງທຶນນີ້ມາແລ້ວ ຢາກໃຫ້ແຊ ເຈເນຊິສນີ້ມັນເປັນທຶນກ່ຽວກັບຈັ່ງໃດ ແລ້ວເຂົາເຈົ້າຢາກໄດ້ຄົນແບບໃດ ແລ້ວໄປເຮັດອີ່ຫຍັງ? ແມ່ນ ແຕ່ສຳລັບທຶນຂອງເຈເນຊິສຂອງຕ້ານີ້ ມັນແບບວ່າຫຼາຍຄົນເຫັນເນາະ ອາດຈະແບບຄິດວ່າໄປຫຼິ້ນ ເພາະວ່າມັນມີ ບໍ່ແມ່ນວ່າໄປຫຼິ້ນ ຄວາມໝາຍແບບຄືໄປແລກປ່ຽນວັດທະນະທຳຫັ້ນນະ ມັນມີຫຼາຍ ໂຕນັ້ນກະມີຫຼາຍ ແຕ່ສຳລັບຂອງຕ້າໄປຫັ້ນນະ ມັນບໍ່ແມ່ນໃນທາງແບບນັ້ນ ຄືແລກປ່ຽນວັດທະນະທຳເຮົາມີຢູ່ແລ້ວເນາະ ເຮົາໄປພົບປະກັບຄົນເຂົາເຈົ້າ ແຕ່ວ່າຈຸດປະສົງຂອງໂຕນີ້ຫັ້ນນະ ມັນເປັນຄ້າຍໆຄອນເຟີເຣັນ ມັນເປັນແບບວ່າ ມັນເປັນວຽກ ມັນເປັນໃນທາງອາຄາເດມິກຫຼາຍກວ່າ. ມັນຈະມີທອບປິກແຕ່ລະປີ ແຕ່ລະປີ. ແມ່ນ ມັນຄືປີຕ້າໄປນີ້ ມັນຈະມີທອບປິກປະມານຫົກທອບປິກເນາະ ແລ້ວທອບປິກໜຶ່ງເອົາແຕ່ສອງຄົນ ສະແດງວ່າລວມໃນແບັດຕ້າໄປຫັ້ນມີແຕ່ 12 ຄົນເນາະ ແລ້ວຄືສາຍຕ້າໄປກະຈະໄປໃນສາຍຂອງທີມຂອງເອເນີຈີ ແລ້ວເຮົາກະຈະແບບວ່າຕ່າງຄົນກະຕ່າງໄປຄົນລະບ່ອນ ແລ້ວກະເຮັດວຽກຄົນລະແນວ ແລ້ວບັດມື້ສຸດທ້າຍມາ ເຮົາກະຕ້ອງໄດ້ມາຄ້າຍໆ ກະຕ້ອງສ້າງອີ່ຫຍັງວ່າ ຄ້າຍໆໂພລິຊີວ່າ ອີ່ຫຍັງ ມັນເປັນວຽກຫັ້ນແຫຼະ ທີ່ວ່າເຮົາຈະຕ້ອງໄດ້ຂຶ້ນພຣີເຊັນຕໍ່ໜ້າກະຊວງ. ອັນນີ້ຂອງຍີ່ປຸ່ນ. ຂອງຍີ່ປຸ່ນ ໂດຍ ແມ່ນແຫຼະ. ມີທຸກປີບໍ່? ມີທຸກປີ. ປີລະ ປີລະ ອູ້ ປີລະຫຼາຍໄດ໋ ແຕ່ວ່າຄືແບບສອງຫຼືສາມ ອາດຈະຄອນເຊັບບໍ່ຄືກັນ. ແມ່ນ ຄືບາງອັນກະໄປໃນແລກປ່ຽນແບບວັດທະນະທຳເນາະ ຄືໂຕນັ້ນເນາະ ມັນມີວັດທະນະທຳ ມັນມີຫຼາຍທີມນະ ແຕ່ວ່າໂຕນີ້ມັນກະຈະໄປແບບໃນທາງແບບນີ້ຫຼາຍກວ່າ. ສຽບເດ? ສຽບຫວາ ຫຼາຍໆຄົນກະຄືຊິຄິດແບບ ໄປຟ້ອນ ໄປຟ້ອນ ໄປແລກປ່ຽນວັດທະນະທຳ ເພາະວ່າເຮົາກະເຫັນມີການທີ່ແບບວ່າມັນຕ້ອງມີການ ເຮົາໄດ້ມາໂຊ ເຄື່ອງ ໄດ້ມາໂຊຢູ່ ຢູ່ຫໍວັດທະນະທຳ ເປັນງານໃຫຍ່ ມີຟ້ອນບໍ່ ເລື່ອງເຄື່ອງນຸ່ງນູ້ນນີ້ນັ້ນເນາະ ກະອາດຈະຄິດວ່າເປັນການໄປແລກປ່ຽນວັດທະນະທຳຫຼາຍກວ່າ ເຊິ່ງວ່າທັງໝົດຂອງໂຄງການແມ່ນ 52 ມື້ ແມ່ນອັນທີ່ເຮົາຕ້ອງໄປໂຊຟ້ອນອີ່ຫຍັງແທ້ໆນະ ມີແຕ່ຄ່ຳຄືນດຽວເທົ່ານັ້ນ ແຕ່ວ່າໃຈຄວາມຫຼັກຂອງໂຄງການແມ່ນຄືໄປສົນທະນາກັນ ໄປດິສຄັສກ່ຽວກັບບັນຫາ ກ່ຽວກັບບັນຫາທີ່ວ່າມີອີ່ຫຍັງແດ່ທີ່ມັນເປັນບັນຫາຢູ່ໃນພາກພື້ນອາຊຽນ ແລ້ວກະຢູ່ຍີ່ປຸ່ນຊີ້ນະ ເອົາບັນຫາຂອງແຕ່ລະປະເທດມາແຊ ແລ້ວເອົາຜົນສະຫຼຸບຂອງມັນຫັ້ນນະ ກັບມາແກ້ໄຂ ແລ້ວກະປັບໃສ່ຢູ່ໃນປະເທດເຈົ້ານະ ວ່າເຈົ້າສາມາດເຮັດຫຍັງກັບມັນໄດ້ແດ່. ປະມານຈັກຄົນຢູ່ໃນເຮືອ? 300 ກວ່າຄົນ. ຈັກມື້? 50 ປາຍ. ທັງໝົດໂຄງການແມ່ນ 52 ມື້ ແຕ່ວ່າເຮົາກໍບໍ່ໄດ້ຢູ່ເທິງເຮືອເບິດ 52 ມື້. ກໍໄດ້ຮຽນຮູ້ຫຼາຍເນາະ ໄດ້ຮຽນຮູ້ທັງ issue ແຕ່ລະປະເທດ ແລ້ວເຮົາຈະແກ້ໄຂຈັ່ງໃດ ແລ້ວລວມ ແມ່ນ ກໍຄືວ່າການຢູ່ຮ່ວມກັນກໍເປັນເລື່ອງສຳຄັນ ແມ່ນ ຄົນແບບເປັນຮ້ອຍຄົນລະ ແມ່ນ ເຮົາມາຈາກ background ຕ່າງກັນ ຄວາມຮູ້ສຶກຕ່າງກັນເນາະ. background ຕ່າງ ອາຍຸຕ່າງ ແບບສາສະໜາອີ່ຫຍັງຫຼາຍໆຢ່າງ culture ອີ່ຫຍັງຕ່າງ ແມ່ນ ລະ ໜ້າສົນໃຈ. ແມ່ນ ລະມັນບໍ່ແມ່ນແຄ່ວ່າຢູ່ເທິງເຮືອລຳດຽວກັນ ຄືມັນຕ້ອງໄດ້ເຮັດກິດຈະກຳອີ່ຫຍັງຫຼາຍໆຢ່າງ ທຸກມື້ ຄືຄວາມເປັນທີມເລີຍບໍ່? ແຕ່ເຊົ້າໆເລີຍເນາະ. ແມ່ນ ຕັ້ງແຕ່ເຊົ້າຈຳແລງ ແບບ 300 ຄົນ ລະເຈົ້າຕ້ອງເປັນທີມ. ຝາກເລື່ອງທັງສອງຄົນເລີຍ ໃຜຢາກຝາກກໍໄດ້ ວ່າເລື່ອງຂອງການທີ່ວ່າຈະສະໝັກທຶນ ຫຼືວ່າສະໝັກອີ່ຫຍັງຈັ່ງຊີ້ນະ ສິ່ງທີ່ວ່າຄົນທີ່ວ່າຈະສະໝັກຕ້ອງຮູ້ ເອົາຈັກສາມອັນຊະ ຫຼັກໆເລີຍ ຕ້ອງແມ່ນຫຍັງ ຖ້າຢາກໄດ້ທຶນນັ້ນ? ຖ້າຢາກໄດ້ທຶນ ຕ້ອງຮູ້ກ່ຽວກັບທຶນເນາະ ວ່າທຶນຫັ້ນມັນແມ່ນອີ່ຫຍັງກັນແທ້ ເພິ່ນຢາກໃຫ້ເຮົາໄປເຮັດຫຍັງ ເຂົາເຈົ້າຕ້ອງການຄົນແບບໃດ. ອັນທີສອງເດ ນິຕ້າ ຄິດວ່າແມ່ນຫຍັງ? ອັນທີສອງຄິດວ່າໜ້າຈະເປັນຄວາມຄິດຂອງເຮົານີ້ແຫຼະ ຕົວເອງ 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 ແມ່ນ ເພາະວ່າສິ່ງທີ່ທຶນຕ້ອງການຫັ້ນມີໄວ້ຢູ່ແລ້ວ ແລ້ວບັດນີ້ສິ່ງທີ່ເຮົາຈະໃຫ້ທຶນໄດ້ເດ ມີຫຍັງແດ່ ຫຍັງຈັ່ງແບບຕົວເອງຂອງເຮົາ ຄວາມຄິດບໍ່ ຫຍັງປະມານ. ອັນທີສາມ ອັນສຸດທ້າຍ ອັນທີສາມ ເຮົາຄິດວ່າມັນສຳຄັນຄືກັນ ຄືເວລາທີ່ເຮົາສະໝັກທຶນ ເຂົາເຈົ້າຈະມັກຖາມວ່າ ຖ້າເຈົ້າໄປກັບມາແລ້ວ ເຈົ້າຈະເຮັດອີ່ຫຍັງ? ອັນນີ້ກໍຢາກໃຫ້ຄິດວ່າ ໃຫ້ຄິດໃສ່ຕົວນີ້ວ່າ ຖ້າຫຼັງຈາກທີ່ໄປກັບມາແລ້ວ ເຮົາສາມາດໃຫ້ຫຍັງກັບໂຄງການໄດ້ ລະມັນຊິມີຜົນຫຍັງກັບເຮົາ ຖ້າສົມມຸດວ່າເຮົາໄປທຶນນີ້ກັບມາ ລະມັນຊິຕໍ່ຍອດໃນ career ເຮົາໄດ້ຈັ່ງໃດ ຖ້າສົມມຸດວ່າເຮົາໄປຕົວນີ້. ເນາະ ໜ້າສົນໃຈ ກໍຄັນແມ່ນໃຜສົນໃຈ ກໍສາມາດໄປສຶກສາກ່ຽວກັບທຶນໄວ້ກ່ອນເນາະ ຫຼືວ່າອາດຈະມາຖາມທັງສອງຄົນນີ້ ເອີ້ນວ່າເອື້ອຍຊະເນາະ ເອື້ອຍນິຕ້າກັບເອື້ອຍໄດມອນ ໄດມອນ ເນາະ ກໍສາມາດມາຖາມເພິ່ນໄດ້. ກັບມາບັດນີ້ມາເວົ້າເລື່ອງຂອງຊີວິດຂອງຕົວເອງເນາະ ຄືເມື່ອຍກັບຊີວິດ ຄືນິຕ້າກ່ອນຊະ ເພາະນິຕ້າກໍຈະຈົບແລ້ວເນາະ ແລ້ວຕອນນີ້ນິຕ້າໄດ້ໄປສະໝັກວຽກໄວ້ບໍ່ ຫຼືວ່າມີແພລນຈັ່ງໃດກັບໃນເລື່ອງຂອງ career path ຂອງຕົວເອງ? ໂດຍ ຄືໃນປັດຈຸບັນນີ້ແມ່ນ ຄືທີ່ຕົວເອງແພລນໄວ້ເນາະ ວ່າ ໂອເຄ ຫຼັງຈາກຈົບມາແລ້ວກະຢາກເຮັດວຽກກ່ອນ ຄັນວ່າຢາກຮຽນກະ ບໍ່ຟ້າວແຕ່ງເທື່ອ ເອີຍ ຍັງ ຖ້າກ່ອນເດີ ບອບบี้ເດີ ບອບบี้ຢູ່ບ້ານ ກ່ຽວ ໂອເຄ ຫັ້ນແຫຼະ ເຮົາກະປະມານນັ້ນແຫຼະ ຄືອອກມາແລ້ວຢາກເຮັດວຽກກ່ອນເນາະ ຄັນຊິໄປຮຽນກະອາດຈະຄິດໄວ້ອີກວ່າ ຄັນເວລາເຮົາເຮັດວຽກແລ້ວ ສິ່ງທີ່ເຮົາຄິດໄວ້ວ່າເຮົາຢາກໄປຮຽນຕົວນີ້ຫັ້ນນະ ມັນຍັງຊິຕົງກັນບໍ່ ແຕ່ວ່າຕອນນີ້ຫັ້ນນະ ແມ່ນ ກະເຮົາກະຊອກວຽກກ່ອນ ແລ້ວກະມີສິ່ງໜຶ່ງທີ່ວ່າຕ້າຢາກມີຕອນນີ້ກະຄື leadership ແມ່ນແຫຼະ ຄວາມເປັນຜູ້ນຳເນາະ ກະເລີຍຕອນນີ້ກະກຳລັງຊອກໃນເລື່ອງຂອງນີ້ຢູ່ ຄືວ່າເຮົາກະເຮັດວຽກນຳ Global Shaper ອີ່ຫຍັງຊີ້ນະ ກະຢູ່ແບບອ້ອມດ້ວຍຜູ້ຄົນທີ່ວ່າມີຄວາມເປັນຜູ້ນຳສູງ ເຮົາກະຮຽນເອົານຳເພິ່ນແຫຼະ. ດຽວຮຽນເອື້ອຍຫຼາຍ ດຽວເປັນເອື້ອຍກໍບໍ່ຢາກເປັນ ເອື້ອຍກໍຮູ້ສຶກບໍ່ເປັນ model ທີ່ບໍ່ຄ່ອຍນັ້ນປານໃດ. ຜູ້ໃດ ເປັນໃດ ຜູ້ໃດ ເປັນໃດ. ກະຖືວ່ານິຕ້າກໍຍັງສຶກສາຢູ່ເນາະ ກ່ອນ ແລ້ວກໍຍັງບໍ່ທັນເຮັດວຽກເທື່ອ. ໂດຍ ມັນມີຄວາມຕຽມພ້ອມອີ່ຫຍັງແດ່ ທີ່ວ່າກ່ອນຈະກ້າວເຂົ້າໄປເຮັດວຽກ ໃນມຸມຂອງນິຕ້າຕອນນີ້ ຕົວເອງຕຽມຫຍັງຢູ່? ຄືຕອນນີ້ຫວາ ຄືໜຶ່ງ leadership ແລ້ວເນາະ. ແມ່ນ ໂດຍ ຄືຢາກມີຕົວນັ້ນເນາະ ແລ້ວກະໃນເລື່ອງໜ້າວຽກເນາະ ກະຈະຄິດວ່າ ໂອ້ ເຮົາຢາກຢູ່ໃນອົງການໃດ ເຮົາຢາກເຮັດແນວໃດ ແບບວຽກເຮົາທີ່ເຮົາຢາກເຮັດ ຫຼືວ່າແບບວ່າສິ່ງທີ່ວ່າຫາໃຫ້ປະສົບການເຮົາຫັ້ນນະ ໃນການຈະໄປເຮັດ ຫຼືວ່າຢາກຊິກຽມເພື່ອໄປຮຽນຕໍ່ໜ້າ ຫຼືວ່າຊິເຮັດວຽກ ເຮົາຄືມອງພາບໄກໆເນາະວ່າ ຕໍ່ໜ້າຫັ້ນນະ ເຮົາຢາກເຮັດວຽກແບບນີ້ຫັ້ນນະ ກະເລີຍຈະຊອກກ່ອນ. ຕອນນີ້ກະຍັງແບບວ່າກຽມໂຕຄືກັນ ຊອກເບິ່ງວ່າ ໂອເຄ ສຳລັບອົງການທີ່ເຮົາຢາກຢູ່ນີ້ນະ ແມ່ນມັນຊິມີຫຍັງດີຕໍ່ເຮົາອີກ ຕໍ່ໃນອະນາຄົດຂ້າງໜ້າ. ກໍຄິດວ່າສຳຄັນສຳລັບແບບຄົນທີ່ວ່າຈົບໃໝ່ ແມ່ນເຮົາຕ້ອງໄດ້ສຶກສາຄັກໆ ເພາະວ່າອັນນີ້ມັນເປັນຄ້າຍໆຄືເປັນ direction ທີ່ວ່າຊີ້ວັດຊີວິດເຮົາເລີຍ ວ່າເຮົາຊິໄປທາງໃດ. ເຮົາຕ້ອງເລືອກຄັກໆວ່າ ໂອເຄ ເຮົາມັກແທ້ບໍ່ ແລ້ວເຮົາຢາກໄປບໍ່. ແຕ່ວ່າໃນອີກມຸມໜຶ່ງ ກໍບໍ່ໄດ້ໝາຍຄວາມວ່າຊອກບໍ່ເຈີແລ້ວຊິບໍ່ເຮັດຫຍັງເລີຍເນາະ. ບາງເທື່ອກໍອາດຈະຕ້ອງ ບາງສິ່ງທີ່ເຮົາມັກ ບາງເທື່ອມັນຈະຊ້ອນຢູ່ ມັນຈະເຊື່ອງຊ້ອນ ເຮົາອາດຈະຕ້ອງໄດ້ໄປລອງເຮັດກ່ອນ. ເຮົາອາດຈະໄປເຫັນຢູ່ໃນລະຫວ່າງທາງກໍໄດ້ເນາະ. ວັນນີ້ມາຫານິຕ້າ ເອີຍ ໄດມອນ ມຸກ ມາຫາໄດມອນເນາະ. ຄືນິຕ້າເວົ້າເລື່ອງອົງການ ຢ່າງຊີ້ແລ້ວ ຄຸ້ນໆມາໄດ້ຍິນໄດມອນເວົ້າວ່າ ຄວາມໝາຍຄືວ່າ ກ່ອນຈະຊອກວຽກ ມອນກໍເບິ່ງກ່ອນຄືກັນວ່າຈະໄປເຮັດວຽກຢູ່ໃນອົງກອນລັກສະນະໃດ ແມ່ນບໍ່? ມີວິທີເລືອກຈັ່ງໃດ? ຊອກຈັ່ງໃດ? ມີວິທີເລືອກຈັ່ງໃດວະ? ທີ່ຈິງແມ່ນເຮົາກໍເບິ່ງຈາກວ່າທີ່ຜ່ານມາຕັ້ງແຕ່ສະໄໝຮຽນ ແລ້ວກໍນິໄສສ່ວນຕົວເອງຫັ້ນນະ ເຮົາເປັນຄົນແບບໃດ ເຮົາຢາກຢູ່ກັບຄົນແບບໃດ ເຮົາຢາກຢູ່ໃນສະພາບແວດລ້ອມໃນການເຮັດວຽກແບບໃດ ເຮົາກໍຄິດໂລດວ່າ ຖ້າຄືເຮົາເນາະ ເຮົາຈະບໍ່ມັກວຽກທີ່ແບບວ່າ ຂ້ອຍຕ້ອງໄປນັ່ງເຮັດອີ່ຫຍັງທຸກມື້ ທຸກມື້ ຈັນຫາສຸກ ແລ້ວມັນເປັນວຽກເກົ່າອີ່ຫຍັງຊີ້ນະ ເຮົາຄືແບບວ່າ ເຮົາຢາກເຮັດເປັນວຽກທີ່ແບບວ່າຕ້ອງແບບແກ້ໄຂອີ່ຫຍັງໄປແຕ່ລະມື້ຫຼາຍກວ່າອີ່ຫຍັງຊີ້ນະ ກໍເລີຍ ແລ້ວກໍເປັນສ່ວນຕົວເປັນຄົນມັກທີ່ແບບວ່າ ຈາກທີ່ເຮົາໄປແລກປ່ຽນອີ່ຫຍັງມາເນາະ ເຮົາກໍເລີຍຢາກຢູ່ກັບສະພາບແວດລ້ອມທີ່ມັນເປັນແບບຢູ່ກັບຕ່າງປະເທດອີ່ຫຍັງຕະຫຼອດ ເຮົາກໍເລີຍຄິດວ່າ ໂອເຄ ມັກສະແຕນດາດ ແມ່ນ ເຮົາຈະເລືອກອົງກອນທີ່ແບບວ່າເຮັດກັບຕ່າງປະເທດແດ່ ອີ່ຫຍັງຊີ້ນະ ກໍເລີຍເວລາຫາວຽກກໍໄປໂຟກັສຕົວນັ້ນກ່ອນ ໄລ່ໆມາ. ແລ້ວກໍສຳລັບຮູບແບບຂອງອົງກອນເດ ຄິດໄວ້ເລີຍວ່າຂ້ອຍຢາກເຮັດກັບ INGO ຄືມີເປົ້າໝາຍເລີຍວ່າຈະເຮັດກັບ INGO ກໍຄືຈະໄປຫາເລີຍວ່າ INGO ຢູ່ໃນລາວນີ້ມັນມີຫຍັງແດ່ ມັນມີອົງກອນໃດແດ່ທີ່ວ່າເຂົາເຈົ້າກຳລັງເປີດຮັບຢູ່ວ່າຫຍັງຊີ້ນະ ເພາະວ່າເຮົາກໍເບິ່ງການໄກຢູ່ວ່າ ຖ້າສົມມຸດວ່າເຮົາໄປສາຍນີ້ຫັ້ນນະເນາະ ເຮົາກໍຢາກເຮັດແບບກັບອົງກອນໃຫຍ່ໆ ລະດັບຊາດ ລະດັບອີ່ຫຍັງຊີ້ຫັ້ນນະ ຢາກໄປ ຢາກກ້າວໄປສາຍນີ້ຊີ້. ໂອເຄ ກັບມາຫານິຕ້າອີກບາດໜຶ່ງ ເພາະວ່າບໍ່ທັນເຮັດວຽກແມ່ນບໍ່? ແລ້ວເຮົາມີຄວາມ ເຂົາເຈົ້າເອີ້ນວ່າຫຍັງ ສິ່ງທີ່ເຮົາ foresee ຫຼືວ່າສິ່ງທີ່ເຮົາ predict ໄວ້ ວ່າຖ້າມັນໄປເຮັດວຽກ ເຮົາຄິດວ່າມັນມີອີ່ຫຍັງທີ່ມັນຈະແຕກຕ່າງກັບສິ່ງທີ່ເຮົາຮຽນ? ນິຕ້າຄິດວ່າ ຄິດວ່າມັນຈະແຕກຕ່າງ ເພາະວ່າຄືໃນຕອນຮຽນເນາະ ມັນຮຽນຈາກໃນປຶ້ມ ອາຈານກໍສອນເຮົາຈັ່ງຊີ້ ແຕ່ວ່າໃນການລົງປະຕິບັດຕົວຈິງຫັ້ນນະ ມັນຕ່າງ ຄິດວ່າມັນຕ່າງກັນແຮງ ຄືແບບໝູ່ເຄີຍເຮັດວຽກມາແລ້ວເນາະ ໝູ່ກໍບອກວ່າເຮັດວຽກກັບຮຽນນະ ມັນຕ່າງກັນເລີຍໄດ໋ ແລ້ວຈາກຜູ້ໃຫຍ່ທີ່ບອກເຮົານະວ່າ ໃນຊີວິດໃນການເຮັດວຽກຫັ້ນນະ ມັນຕ້ອງແບບວ່າ ມັນເປັນວຽກ ວຽກຄືວຽກອີ່ຫຼີ ຄືເວລາເພິ່ນມອບໝາຍວຽກອີ່ຫຍັງໃຫ້ຊີ້ນະ ມັນຈະເປັນແບບວ່າ ມັນເປັນວຽກທີ່ວ່າ ເຮົາໄປ solve something ແຕ່ວ່າເຮົາເບິ່ງຈາກປຶ້ມຫັ້ນນະ ມັນຈະມາແກ້ບໍ່ໄດ້ ແຕ່ວ່າມັນແຄ່ເປັນໄກໃຫ້ເຮົາຫັ້ນນະ ແບບວ່າຕ້ອງເຮັດແບບນີ້ເດີ ແຕ່ວ່າຕອນເຮັດວຽກຫັ້ນນະ ມັນກໍຕ້ອງແບບ ຕ່າງ ເພາະວ່າຮຽນບາງເທື່ອອາດຈະແມ່ນ 1 ບວກ 1 ເປັນ 2 ແຕ່ວ່າເຮັດວຽກອາດຈະ ມັນມີຫຼາຍທາງ ແມ່ນແລ້ວ ຫຼາຍທາງໃນການແກ້. ໂອເຄ ບັດນີ້ໃຫ້ໄດມອນເສີມ ເພາະວ່າໄດມອນເຮັດວຽກແລ້ວ ກັບສິ່ງທີ່ນິຕ້າເວົ້າ ໄດມອນຄິດວ່າມີຕົວໃດແດ່ທີ່ວ່າຕົວເອງໄດ້ຮຽນຮູ້ຫຼັງຈາກທີ່ເຮັດວຽກ? ແຕ່ວ່າຄືຕ້າເວົ້າເມື່ອກີ້ເນາະ ວ່າແບບມັນຕ່າງຊີ້ນະ ເພາະວ່າສະໄໝທີ່ເຮົາບໍ່ທັນໄດ້ເຮັດວຽກ ເຮົາກໍໄດ້ຍິນມາແບບນີ້ຄືກັນ ທີ່ຜູ້ໃຫຍ່ວ່າມັນຕ່າງໃດ໋ ຊີວິດການຮຽນກັບຊີວິດເຮັດວຽກນະ ແຕ່ເຊື່ອບໍ່ວ່າ ຖ້າເຮົາບໍ່ທັນໄດ້ແບບໄປເຮັດວຽກຫັ້ນນະ ເຮົາຈະບໍ່ໄດ້ເຂົ້າໃຈແທ້ໆດອກ ແຕ່ແຄ່ຮັບຮູ້ວ່າມັນຕ້ອງຕ່າງ ແຕ່ວ່າຕອນທີ່ເຮົາມາເຮັດວຽກແລ້ວ ເຮົາຈະແຮ່ງເຫັນ ເຮົາເຂົ້າໃຈວ່າອັນທີ່ເຂົາຈະບອກມັນຕ່າງນະ ບາງເທື່ອມັນບໍ່ແມ່ນແຄ່ຊີວິດປະຈຳວັນ ຫຼືວ່າໜ້າວຽກ ຫຼືວ່າການແບບວ່າອີ່ຫຍັງຫັ້ນນະ ແຕ່ມັນຄືແບບທາງໃນຊີ້ນະ ຄວາມເຂົ້າໃຈ ຄວາມ aware ຂອງເຮົາອະ ຄວາມຄິດຂອງເຮົາ ມຸມມອງເຮົາປ່ຽນໄປເລີຍຊີ້ນະ ວ່າເວລາທີ່ເຮັດວຽກມັນ ອຸ້ຍ ເຮົາກາຍເປັນຄົນແບບນີ້ເນາະ ບາງເທື່ອກໍຍັງຕົກໃຈມາຄິດເບິ່ງຕົວເອງວ່າ ອ້າວ ເປັນຫຍັງເຮົາຄືມີຄວາມຄິດແບບນີ້ໄດ້ວະ ກໍຍ້ອນວ່າຊີວິດເຮົາມັນປ່ຽນໄປແລ້ວ ຈາກສະໄໝຮຽນມາເປັນການເຮັດວຽກ ມີ ເຂົາເອີ້ນວ່າຫຍັງ responsibility ຫຼາຍຂຶ້ນທີ່ແຕກຕ່າງ ເວລາເຮົາເຮັດວຽກ ບາງເທື່ອເປົ້າໝາຍມັນອາດຈະແມ່ນແບບ ອາດຈະແມ່ນຊ່ວຍຊີວິດຄົນ ຄືສົມມຸດວ່າວຽກຂອງອັນໄດມອນເນາະ ທີ່ວ່າກ່ຽວກັບເລື່ອງຂອງ ເປັນອົງກອນທີ່ກ່ຽວກັບເລື່ອງສຸຂະພາບ ມັນກໍຕ້ອງແມ່ນການຊ່ວຍເຫຼືອຊີວິດ ຫຼືວ່າຮັກສາຊີວິດຄົນ ຫຼືວ່າອາດຈະເປັນການທີ່ວ່າໃຫ້ສິນຄ້າທີ່ດີກັບຄົນ ມັນກໍຈະມີແບບເປົ້າໝາຍທີ່ແຕກຕ່າງກັນ ເລີ່ມຊີຣຽສເນາະ ແອບຊີຣຽສໜ້ອຍໜຶ່ງເນາະ ມາ ທັງສອງຄົນນີ້ຮູ້ຈັກກັນມາຈັກປີແລ້ວ? ໄດມອນບໍ່ຮູ້ດອກ ໄລ່ບໍ່ຫັ້ນ ໄລ່ 4 ປີ 4 ປີ ນັບມາແລ້ວແຕ່ເຮືອນ ເພາະວ່າອັນນີ້ຢູ່ປີ 1 ເດ້ ກໍຕັ້ງແຕ່ປີ 1 ແລ້ວມັນກໍ ແລ້ວຕອນນີ້ກຳລັງຊິຈົບແລ້ວ ກໍສະແດງວ່າປີ 4 ຕີກັນຖ້າເອົາ 4 ປີ ຊິນັບເພື່ອ ບໍ່ໄງ ແຕ່ກູຮູ້ຈັກມາກ່ອນຢູ່ປີ 1 ໄງ ຈົບມາແລ້ວໄງ 5 ປີ 6 ປີ ແລ້ວປະເດັນຄື 4 ກັບ 5 ປີ ມັນມີອີ່ຫຍັງ 4 5 ປີ ອີ່ຫຍັງປະມານນີ້ແຫຼະ. ນັ້ນແຫຼະ ແລ້ວເປັນໝູ່ກັນມາ ຮູ້ຈັກກັນດີຢູ່ຫວາ? ເປັນໝູ່ທີ່ແບບຂາດບໍ່ໄດ້ ຄວາມລັບກັນຫຼາຍ. ອັນມື້ນີ້ເຮົາຈະມາແຊຄົນລະອັນເນາະ ທີ່ວ່າຄົນອື່ນເພິ່ນຈະບໍ່ຮູ້. ໂອເຄ ຈະໃຫ້ເອົາເກມງ່າຍໆຊະ ເພາະວ່າຄິດວ່າປົກກະຕິສອງຄົນນີ້ອາດຈະບໍ່ໄດ້ແບບບອກຄວາມຮູ້ສຶກອີ່ຫຍັງກັນປານໃດ ແມ່ນບໍ່ລະ? ເຂີນແມ່ນບໍ່ລະ? ບໍ່ຮູ້ແຫຼະ ປະມານແບບເດະສົບອີ່ຫຍັງວະ. ເອົາສີກ່ອນຊະ ທັງສອງຄົນເຫັນກັນແລະກັນເປັນສີຫຍັງ? ເອົາໃຜຄິດອອກກ່ອນ? ມັນນຽນຫຍັງສູ ອັດເທື່ອໜຶ່ງ ກໍເວົ້າ ເອົາ ກໍໃຫ້ມັນຄືໆໜ້ອຍໜຶ່ງ ປ່ຽນສີກໍໄດ້ ໄດ້ບໍ່ໄດ້? ບໍ່ ແລ້ວແຕ່ເຮົາ. ບໍ່ປ່ຽນດອກ ທ່ານຄິດໃໝ່. ສີຫຍັງ? ຄືອານິຕ້າເປັນສີຫຍັງ? ນິຕ້າຫວາ ນິຕ້າເປັນສີມ່ວງ. ສີມ່ວງແບບອາລົມຟີລຢູນິຄອນ ສີມ່ວງແລ້ວມີຟິລເຕີແບບວິບວັບ ວິບວັບຊີ້ຫັ້ນນະ. ວ້າຍ ເພາະວ່າຫຍັງ ຮູ້ສຶກວ່າສີມ່ວງເປັນສີຂອງແບບວ່າເປັນສາວທີ່ແບບວ່າເຂັ້ມແຂງແຫຼະ ຄືເຂົ້າໃຈຄຳວ່າອາລົມຢູນິຄອນບໍ່ ທີ່ວ່າມີເຂົາ ມີເຂົາເປັນແຣັດ ແຣັດ ອ້າວ ແຣັດ ຄືແບບວ່ານາງຈະເປັນຄົນສາຍຫວານຢູ່ ມຸ້ງມິ້ງຢູ່ ແບບມີຄວາມເປັນຄວີນ ແຕ່ວ່າກໍແບບບໍ່ໄດ້ແປວ່າແບບອ່ອນແອ ຫຼືວ່າຫຍັງໃດຫັ້ນນະ ກໍແບບກໍມີຄວາມເຂັ້ມແຂງຫັ້ນນະ ຄວາມທີ່ຈະແບບພຸ້ງຫັ້ນນະ ແຕ່ກໍມີຄວາມເປັນຜູ້ຍິງຊີ້ຫັ້ນນະ. ສີຂອງມ່ອນວ່າມັນອອກສີຄືສີທະເລ ຫຼື ສີມິນນີ້ແຫຼະ. ສີມິນ ແມ່ນ ເພາະວ່າ ຂຽວ ຂຽວ ນ້ອງຂຽວ ບໍ່ແມ່ນ ຄືແບບວ່າເຫັນ ຍ້ອນວ່າມ່ອນອາດຈະເປັນຄົນມີຄວາມເປັນສ່ວນໂຕສູງ ມີຄວາມເປັນອິດສະຫຼະສູງນະ. ແມ່ນ ມັນຈະແບບເປັນໂຕຂອງຕົວເອງສູງ ເພາະວ່າຄັນເບິ່ງມ່ອນແລ້ວຈະຮູ້ໂລດແບບວ່າ ຜູ້ຍິງຜູ້ນີ້ຫັ້ນນະ ມີຄວາມແຕກຕ່າງແບບຢູນິກ ຢູນິກໃນໂຕຂອງຕົວເອງຫັ້ນນະ. ແມ່ນ ເພາະວ່າແມ່ນຜູ້ໃດເບິ່ງກໍເບິ່ງອອກຫັ້ນນະ ຄິດວ່າໄດ໋. ເອົາອີກອັນໜຶ່ງຊະ ເປັນຄາຕູນຄາແຣັກເຕີ ຕ່າງຄົນຕ່າງເປັນໂຕອີ່ຫຍັງ? ເທື່ອນີ້ຄິດອອກ ແມນດີ້ ເຄີຍເບິ່ງແມນດີ້ບໍ່? ແມນດີ້ຈະເປັນຄົນທີ່ແບບເຂັ້ມແຂງ ເຂັ້ມແຂງ ແລ້ວກໍແບບເປັນຜູ້ຍິງ ແຕ່ວ່າແບບຈະອອກໂຫດໆໜ້ອຍໜຶ່ງຫັ້ນນະ. ຢູ່ໃນເລື່ອງມີຄົນມາຕາມຈີບແມນດີ້ ແມນດີ້ບໍ່ ແລ້ວມັນບໍ່ມັກ ປະມານແບບນັ້ນແຫຼະ. ຊີວິດຈິງ ຄືເລີຍ ເປະເລີຍແບບນີ້. ອັນນີ້ເດ ນິຕ້າຫວາ ນິຕ້າເປັນ ນິຕ້າຊິເປັນອັນກາຕູນວິງຄລັບຫັ້ນນະ. ວິງຄລັບ. ມີຄົນເກີດທັນບໍ່ ຈັກນ້ອງເກີດທັນບໍ່ ບໍ່ນະ. ທີ່ເປັນແກັງນາງຟ້າ ມັນຄ້າຍໆກັບເຊລາມູນ ແຕ່ວ່າມັນເປັນອີກຍຸກໜຶ່ງ. ວິງຄລັບ ຄັກໆໆ ແລ້ວມັນຈະຕ້ອງໄດ້ລ້ຽງໂຕນ້ອຍໆ ອີ່ຫຍັງ ແມ່ນແລ້ວ ຈະເປັນພະລັງມັນ. ເອື້ອຍກໍທັນ ເອື້ອຍກໍໄດ້ເບິ່ງ. ທັນ ເດັກນ້ອຍບໍ່ທັນເຮົາອະ ບໍ່ທັນກໍຢ່າ ດຽວຈະເອົາມາແປະ ເອົາພາບມາແປະໃຫ້ເບິ່ງ. ມາຮອດຊ່ວງດຣາມາໜ້ອຍໜຶ່ງເນາະ. ໃຫ້ໄປເລີຍໄດ້ບໍ່? ໃຫ້ທັງສອງຄົນແບບເວົ້າໃນສິ່ງທີ່ວ່າຕົວເອງແບບແອດມາຍອີກຄົນໜຶ່ງເປັນພິເສດເລີຍ. ຄິດວ່າມີອີ່ຫຍັງທີ່ຕົວເອງຮູ້ສຶກວ່າຊື່ນຊົມໝູ່ຄົນນີ້? ເອົາ ຢ່າໃຫ້ ຮູ້ສຶກ ບໍ່ໃຫ້ ຢ່າບອກວ່າມັນຈະເປັນອັນດຽວກັນ. ເອົາ ບໍ່ຮູ້ແຫຼະ ຮູ້ສຶກວ່າເຮົາກັບ ຮູ້ສຶກວ່າເຮົາຄ້າຍໆກັນ. ຄ້າຍໆກັນ. ເອົາ ເວົ້າ ມ່ອນເວົ້າ ມ່ອນເວົ້າຜູ້ດຽວກໍໄດ້ ໜ້າຈະກວມໄດ້. ບໍ່ ປ່ຽນກັນເວົ້າ. ອໍ ມັນຄືບໍ່ເວົ້າກ່ອນ. ເວົ້າແມ່ ເວົ້າແມ່ ຫິວເຂົ້າສູ. ແອດມາຍເດີ ຮູ້ສຶກວ່າຕ້າເປັນຜູ້ຍິງທີ່ເຂັ້ມແຂງຫັ້ນນະ ເປັນຜູ້ຍິງທີ່ສູ້ຊີວິດ ທີ່ແບບວ່າ ຊິວ່າຈັ່ງໃດວະ ດ້ວຍຄວາມທີ່ເຮົາເປັນຜູ້ຍິງເນາະ ມັນຊິຍາກຫັ້ນນະ ກັບທີ່ວ່າຊິເຫັນໃນມຸມເຂັ້ມແຂງ ຫຼືວ່າເຮົາຜ່ານ ເຮົາໄຟອີ່ຫຍັງມາດ້ວຍແບບຕົວເອງ ດ້ວຍອາຍຸສ່ຳນີ້ທີ່ເຮົາຮູ້ຈັກຄິດອີ່ຫຍັງຊີ້ນະ ເຊິ່ງວ່າເຮົາກໍເຫັນວ່າແບັກກຣາວການໃຊ້ຊີວິດຂອງຕ້າກໍແບບວ່າ ກໍຖືວ່າປະສົບຜົນສຳເລັດໃນສາຍຂອງນາງອີ່ຫຍັງຊີ້ນະ ແລ້ວແບບເຮົາກໍເປັນໝູ່ກັນ ເຮົາກໍຮູ້ວ່າຊີວິດມັນກໍບໍ່ໄດ້ແບບວ່າຊິໄດ້ອີ່ຫຍັງມາງ່າຍໆຂະໜາດນັ້ນນະ ເຮົາກໍຮູ້ວ່າໝູ່ເຮົາ ເຮົາໄຟ ເຮົາອີ່ຫຍັງມາ ເປັນຈັ່ງໃດ ມີມຸມດາວ ມີອີ່ຫຍັງຊີ້ນະ ເຮົາກໍເລີຍຮູ້ສຶກວ່າ ລາວກໍເປັນຜູ້ຍິງທີ່ແບບວ່າ ກັບຜູ້ໜຶ່ງໃດຫັ້ນນະ ບໍ່ຕ້ອງໃຫ້ດອກ ມອບມົງ ຈ່າຍເງິນຕາມຫຼັງ. ເອົາ ທີນິຕ້າ ທີນິຕ້າ ຄືເອົາອັນ ຄືມ່ອນບອກວ່າ ໃນສິ່ງທີ່ວ່າຕ້າປະສົບຜົນສຳເລັດໃນຊີວິດມາແລ້ວອີ່ຫຍັງນະ ຄືວ່າມັນຍາກທີ່ຈະໄດ້ ແຕ່ວ່າຄືມ່ອນນີ້ນະ ແຕ່ວ່າຕ້າເບິ່ງມ່ອນຫັ້ນນະ ຄືແບບທຸກຢ່າງຫັ້ນນະ ຄືງ່າຍສຳລັບມ່ອນ. ແຕ່ວ່າເຮົາຮູ້ແບັກກຣາວມ່ອນມາ ບໍ່ແມ່ນວ່າມ່ອນຫັ້ນນະ work hard for it ໃດ ແບບຄ້າຍໆແບບວ່າ ກ່ອນລາວຊິໄດ້ມາ ບໍ່ແມ່ນວ່າໄດ້ງ່າຍ ແຕ່ຄວາມໝາຍຄືເຮົາເບິ່ງລາວຫັ້ນນະ ຄວາມໝາຍແມ່ນລາວເຂັ້ມແຂງຢູ່ແລ້ວ ເປັນຜູ້ຍິງທີ່ແບບວ່າ ຍ້ອນວ່າທີ່ວ່າເບິ່ງແລ້ວວ່າ ເປັນຜູ້ຍິງທີ່ວ່າ strong ແບບວ່າມີຄວາມເປັນຕົວເອງສູງອີ່ຫຍັງຫັ້ນນະ ຄືແບບວ່າເບິ່ງໄປເລີຍລະ ລະຮູ້ເລີຍວ່າຜູ້ຍິງຜູ້ນີ້ແບບວ່າເກັ່ງຫັ້ນນະ ຄວາມໝາຍບໍ່ແມ່ນວ່າບໍ່ພະຍາຍາມອີ່ຫຍັງລະໄດ້ງ່າຍໆ ແຕ່ຄວາມໝາຍແບບວ່າເກັ່ງຢູ່ແລ້ວ. ແຕ່ວ່າເຮົາຮູ້ແບັກກຣາວມາວ່າ ລາວຫັ້ນນະ ຊົ່ວໆລະຊິເກັ່ງໄດ້ສ່ຳນີ້ຫັ້ນນະ ບໍ່ແມ່ນວ່າລາວເກັ່ງມາເລີຍ ລາວກໍແບບວ່າ ພະຍາຍາມ ມີຫຼາຍສິ່ງຫຼາຍຢ່າງທີ່ລາວກຽມມາ ແມ່ນ ແລ້ວກໍຈຶ່ງຮູ້ວ່າ ນັ້ນແຫຼະ. ຢາກ ຕອນນີ້ບໍ່ມີຄຳຖາມດຽວທີ່ຢາກຮູ້ຕອນນີ້ແມ່ນຜູ້ໃດຈ່າຍໃຜໜັກກວ່າກັນ? ວ່າ ເອົາຂາຍດີໆເດີ ແລ້ວຊິຂາຍຄືນໃຫ້. ໂອເຄ ເວົ້າເລື່ອງຂາຍ ຢາກໃຫ້ຂາຍກັນຄົນລະໜຶ່ງເລື່ອງ. ໂອ້ຍ ເອົາເລື່ອງທີ່ແບບໂກະ ເລື່ອງຕະຫຼົກຂອງຕ່າງຄົນ. ໂອເຄ ເອົາ ມີຫວາ ເຮົາບໍ່ເຄີຍມີເນາະ. ໂອ້ ແຮງຫຼາຍ ມີບໍ່ ມີເລື່ອງຕະຫຼົກໆບໍ່? ບໍ່ມີ ບໍ່ຕະຫຼົກ ແຕ່ວ່າມີເລື່ອງແປກຂອງມ່ອນຫັ້ນນະ ປະມານແບບວ່າ ຍາມມ່ອນຄຽດຫັ້ນນະ ມ່ອນຊິບ່ອງຫູ. ເອົ້າ ບ່ອງແບບຄົນທຳມະດາ ບໍ່ບ່ອງກັນ ບ່ອງແບບວ່າບ່ອງເທື່ອໜຶ່ງຫັ້ນນະ. ຍາມຄຽດລະບ່ອງຫູ. ແມ່ນ ວ່າເຊົາແລ້ວ ຮູ້ສຶກມີຄວາມເປັນຄົນ. ແມ່ນ ແຕ່ມື້ນັ້ນມ່ອນໂທມາວ່າ ຕ້າ ມື້ນີ້ຊິຍ້ອມຜົມເດີ ອີ່ຫຍັງແບບ ມຶງເຮັດຫຍັງກໍເຮັດ ອັນນັ້ນ ມັນວ່າມັນຢາກປ່ຽນຕົວເອງຈັ່ງຊີ້ ມຶງເຮັດຫຍັງກໍເຮັດ ແຕ່ວ່າມຶງຫ້າມບ່ອງຫູເດັດຂາດ ແບບບ່ອງໄດ້ ແຕ່ແບບວ່າ ແຕ່ວ່າເທື່ອໜຶ່ງທີ່ມັນບ່ອງຫັ້ນນະ ແບບ ຕ້ອງເປັນຄົນທີ່ແບບວ່າມີເລື່ອງບໍ່ສະບາຍໃຈແລ້ວຊິໄປບ່ອງຫູແບບສີ່ຫ້າຫູຫຍັງຊີ້ ຕອນນັ້ນຮູ້ສຶກວ່າມັນໂລ່ງດີຫັ້ນນະ. ເອົ້າ ເປັນຫຍັງ ມັນສ້າງຄວາມເຈັບໃຫ້ເຮົາຫຼືຈັ່ງໃດ? ບໍ່ ແຕ່ຮູ້ສຶກແບບ ມັນເປັນອີ່ຫຍັງທີ່ເຮົາຢາກເຮັດ ແຕ່ດ້ວຍຄວາມທີ່ແບບວ່າ ເຮົາບໍ່ຄວນຈະເຮັດເລີຍ ເວລາເຮົາຊິຮູ້ສຶກບໍ່ສະບາຍ ຊິເຮັດ. ຍັງໄຄແຕ່ມັນບ່ອງຫູ ມັນບໍ່ບ່ອງບ່ອນອື່ນ ອັນນີ້ຖືວ່າຍັງໄຄ. ເອົາ ນິຕ້າ ນິຕ້າ ເລື່ອງຕະຫຼົກຂອງນິຕ້າ ທີ່ຈິງມັນກໍບໍ່ແມ່ນເລື່ອງຕະຫຼົກ ເພາະວ່າເຫັນຕະຫຼອດນະ. ນາງຫັ້ນຊິມັກໄປແວ່ຫາຢູ່ບ້ານຕອນເຊົ້າໆ ບາງເທື່ອມີວຽກແລ້ວ ນາງຊິເປັນຄົນທີ່ບໍ່ແຕ້ມຄິ້ວ ເປັນນັກແຕ່ງໜ້າຢູ່ເທິງລົດຊີ້. ຈະຕື່ນເທື່ອ ເມຍບໍ່ ຕື່ນແດ່. ຊິແບບເຫັນຕາຕອນບໍ່ແຕ້ມຄິ້ວຕະຫຼອດ ເອົາເປັນລົງ ເອົາມາ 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 ຫັ້ນແຫຼະ. ຮູ້ສຶກຖ້າຄົນອື່ນເຫັນອາດຈະຕະຫຼົກ ບາງທີກໍແຕ້ມຄິ້ວນອນ. ແຕ້ມຄິ້ວ ແຕ້ມຄິ້ວນອນ. ບໍ່ ຄັນໄປຫາ ໝູ່ ຕະຫຼົກກ່ອນ ແຕ້ມຄິ້ວນອນ. ຄັນໄປຫາໝູ່ຊີ້ນະ ກໍແບບສ່ວນຫຼາຍກໍບໍ່ກ້າເປີດຄິ້ວໃຫ້ໝູ່ ຢ້ານໝູ່ຕື່ນ ເພາະວ່າມີເຄີຍເຮັດແລ້ວແບບວ່າ ອຸ້ຍ ໝູ່ກໍບອກຊິນອນ ບໍ່ເປັນຫຍັງ ໄປແລ້ວໝູ່ແບບວ່າ ແຕ້ມຄິ້ວແດ່ກໍໄດ້ ໄດ້ຫຍັງຊີ້. ເຮົາຈະມາບອກກະຕິກາກ່ອນເນາະ ກະຕິກາກໍຄືວ່າຈະໃຫ້ທັງສອງເດົາກັນແລະກັນ ເຊິ່ງສາມາດໃຊ້ສຽງໄດ້ ແຕ່ວ່າບໍ່ໃຫ້ເວົ້າໃນຄຳຄຳນັ້ນ ຈະຖືກຕັດເປົ່າເລີຍ. ເຮົາຈະໃຊ້ເວລາ 30 ວິໄດ້ບໍ່ ຫຼືວ່າ 10 ວິ? ເອົາຈັກວິດີ? ຈຶ່ງຈະ ຮະ 15 ວິ 15 ວິເໝາະສົມທີ່ສຸດເນາະ. ໜຶ່ງ ສອງ ສາມ ໂອ້ຍ ບໍ່ ໜຶ່ງ ສອງ ສາມ ໂອເຄ ເອົາ ໂອເຄ ເອົາມ້ຽນກ່ອນ. ໄດ້ ເອົາ ຖືວ່າເຮົາຊະນະ. ກະເຈົ້າເປັນຄົນເດົາກ່ອນ ແຕ່ແບບ ໃຜຊິ ຕ້າເປັນຄົນໃບ້. ໃບ້ ໃບ້ ຕ້າເລືອກອັນໜຶ່ງມາ ເອົາມາໃຫ້ເອື້ອຍ. ມຶງບໍ່ຮູ້ເບິ່ງ ຕົບເລີຍ. ໂອເຄ ດັງເລີ່ມເບິ່ງ ນັບ. ຕ້າເປັນຄົນເວົ້າເນາະ. ໂອເຄ ໜຶ່ງ ສອງ ສາມ. ເກົ້າຍອດ. ຊິ້ນດາບ. ຕໍ່ອີກ. ຊິ້ນດາບພັນ. ເອີຍ ງາມ ອີ່ຫຍັງວະ ເກົ້າຍອດ ຊິ້ນດາບພັນ. ຕໍ່ເລີຍເນາະ ຕໍ່ເລີຍ ຕໍ່ເລີຍ. ມາເບິ່ງຂອງກູດູນີ້. ໂອເຄ ເລີ່ມຈາກໂນດ ໂນດ ໂນດ ໂນດເປັນຄູບາ. ພະ. ພະກູໂກນຫົວໄວ້ຢູ່ວັດ. ແມ່ຊີ. ມັນອີກຄຳໜຶ່ງ ອີກຄຳໜຶ່ງ ສົມມຸດວ່າຜ້າເຫຼືອງ. ຈົວ. ເຮີ້ຍ ກູແຖຫົວໄປຢູ່ລົດ ຢູ່ວັດ ຢູ່ວັດ. ໝົດແລ້ວ. ເອົ້າ ກູແຖຫົວໄປຢູ່ລົດ. ມີສະເຫຼີຍບໍ່? ແມ່ຂາວ ແມ່ຂາວ ແມ່ຊີ ແລ້ວມັນ ແລະອີກອັນໜຶ່ງ ຜ້າເຫຼືອງ ມັນບອກວ່າ ຄຳສຸດທ້າຍ. ອັນມຶງມັກ ອັນເຮັດໃຫ້ມຶງ ອັນທີ່ວ່າເຮັດໃຫ້ມຶງນ້ຳໜັກຂຶ້ນ ອັນມຶງກິນວັນກີ້ນີ້. ອັນຊາໄຂ່ມຸກ. ໂອເຄ ໄດ້ສອງຄຳ. ອີບ້າ ມຶງສະຫຼັບກັນຈັ່ງໃດ ເຈ້ຍ ທີ່ກູໄດ້ຂອງມຶງໄດ້ ເປັນ ຕົວສັດ ລິງ ກໍລິລາ ຄິງຄອງ. ຢ່າຟ້າວດູ ຈັ່ງຊີ້ກູ ແລ້ວກໍໝາກໄມ້ ໝາກໄມ້ ໝາກໄມ້ທີ່ເປັນຫວີ. ກ້ວຍ. ອີ່ຫຍັງລະ ເປັນຄຳ ໝາກກ້ວຍ ເປັນປະໂຫຍກ ກູບອກວ່າສັດ. ລິງກິນໝາກກ້ວຍ. ໄດ້ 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 ລິງກິນກ້ວຍ. ເກືອບ ເກືອບ. ໂອ້ຍ ຕາຍແລ້ວ ຕອນນີ້ ນັບແລ້ວຫວາ? ມັນເປັນຄົນເລືອກຄຳເລີຍ. ອັນທີ່ເວົ້າເມື່ອກີ້ ເລື່ອງມີບັນຫາເມື່ອກີ້. ຫູໜວກ. ບໍ່ແມ່ນ ຫູຕຶງ. ຫູໜວກ ຫູໜວກ ຫູຕຶງ. ມັນອີ່ຫຍັງ ທີ່ມັນໄປບໍ່ໄດ້? ທີ່ມັນໄປບໍ່ໄດ້ ທີ່ມັນໄປບໍ່ໄດ້ ໄປບໍ່ໄດ້ແມ່ນຫຍັງມຶງ? ເອົາດີໆ ເອົາໃໝ່. ຖ້າສົມມຸດວ່າມັນເປັນຮ່ອມ ແຕ່ວ່າມຶງໄປບໍ່ໄດ້ ຮ່ອມມັນບໍ່ຊອດ. ທາງຕັນ ຫູຕັນ. ເອົາອີກຄຳໜຶ່ງ ມີອີກຄຳໜຶ່ງ ອີກອັນໜຶ່ງກ່ອນ. ໝົດເວລາແລ້ວ. ເອົາ ຄີໂດໃຫ້ ເອົາ ຄີໂດຫວາ? ຫູຕັນ. ມຶງກໍບອກອັນນີ້ ອັນນີ້ ຄຳສັບເພິ່ນ. ໃຫ້ເລືອກຄຳຄັກນີ້. ສັດເລືອຄານ ງູ ລະມຸດລົງໄປ. ງູເຂົ້າຮູ. ອັນ ບໍ່ ມັນມຸດລົງໄປ. ງູມຸດ ມັນມຸດລົງໄປ ງູ. ສະກູບາໄດວິງຫັ້ນນະ ໄດ້ບໍ່? ເອົາໄດ້ກໍໄດ້ໄປ. ງູດຳນ້ຳ. ເອີ. ອີກອັນໜຶ່ງ. ໂອ້ຍ ໝົດແລ້ວ. ເອົາໄປເລີຍ. ກະຊິກິໂດໃຫ້ໄປວ່າຄະແນນສ່ຳກັນ ເພາະວ່າຂອງນິຕ້າກະໄດ້ນະໂຍບາຍຫຼາຍອັນ. ເອີ ຂອງນິຕ້າບໍ່ມີຫຍັງ. ຮູ້ສຶກຈັ່ງໃດກັບຄຳສັບພວກເຫຼົ່ານີ້? ບ້າ. ບ້າ. ໂອເຄ ອັນນີ້ກະເປັນອີກອັນໜຶ່ງເນາະ ເພາະວ່າ ເອົາ ຈັ່ງໃດ ການສື່ສານນີ້ໄດ້ຫຼາຍແບບ ທັງຄຳເວົ້າ ແລ້ວກະ body language ເນາະ. Communication skill. Communication ເຮົາກະຊິເຫັນວ່າແບບຜູ້ໜຶ່ງສື່ສານແນວໜຶ່ງ ຜູ້ໜຶ່ງອາດຈະຮັບແນວໜຶ່ງ. ສະນັ້ນກະຕ້ອງໄດ້ແບບຝຶກໃນເລື່ອງຂອງການທີ່ວ່າໂຄດ ຫຼືວ່າສົ່ງຂໍ້ມູນໄປ ຜູ້ທີ່ຮັບກະຕ້ອງດີໂຄດ ຫຼືວ່າແປຂໍ້ມູນທີ່ວ່າໄດ້ຮັບມາໃຫ້ມັນຖືກຕ້ອງ. ເຢ້ ເອົາໃຫ້ທັງສອງຄົນຝາກຫານ້ອງໆຊະ ຜູ້ທີ່ເຮົາຄິດວ່າໜ້າຈະໄດ້ປະໂຫຍດຈາກເຮົາແຫຼະ ເຮົາຢາກຝາກຫຍັງ? ນ້ອງຜູ້ດຽວທີ່ request ມາ ແລ້ວກະຜູ້ດຽວທີ່ຈະເບິ່ງ. ຜູ້ດຽວທີ່ຈະເບິ່ງ ແລ້ວກະບໍ່ແມ່ນນ້ອງໜຶ່ງຄົນ ເອື້ອຍໜຶ່ງ ເປັນຊິປະມານສີ່ວິວ. ເອີ ສີ່ວິວ ເຮົາຊິເຂົ້າເບິ່ງຫຼາຍໆ ເຮົາ ມັນໄດ້ວິວດຽວສັກຄົນ. ເຮົາເວົ້າເລື່ອງທຶນ ເອົາ ສົມມຸດເວົ້າເລື່ອງທຶນເນາະ ເວລາເຮົາໃນການສະໝັກທຶນແລ້ວ ບັດເຮົາບໍ່ໄດ້ ສະໝັກຫຼາຍໆເທື່ອເຮົາກະບໍ່ໄດ້ ແລ້ວໝູ່ບອກວ່າເຊົາເຖາະ ເຮົາກະໂອເຄ ເຊົາກະເຊົາ. ບໍ່ແມ່ນ. ບໍ່ແມ່ນ ເຮົາກະ ແລ້ວເຮົາກະວ່າບໍ່ ມັນກະ ຕ້ອງຍອມແພ້. ບໍ່ຍອມແພ້ເນາະ ມັນຍັງບໍ່ແມ່ນເວລາຂອງເຮົາ ຄືເອື້ອຍນິຕ້າເວົ້າຫັ້ນແຫຼະ ກະສະໝັກຕໍ່ໄປຈົນກວ່າເຮົາຊິໄດ້. ຄັນເຮົາມັກມັນອີ່ຫຼີໄດ໋. ແມ່ນ ສຳຄັນແມ່ນໂຕເຮົາເອງ. ສົມມຸດວ່າເຮົາສະໝັກແລ້ວເຮົາຍັງມັກຢູ່ ເຖິງວ່າເຮົາຈະບໍ່ໄດ້ ເຮົາກະສະໝັກຕໍ່ໄປຈົນກວ່າຈະໄດ້ເນາະ. ນີ້ຝາກໃຫ້ນ້ອງນັ້ນ. ບໍ່ໃຫ້ທໍ້ເນາະ ບໍ່ໃຫ້ທໍ້. ແລ້ວກະເສີມຕື່ມເນາະ ມື້ນີ້ເຮົາກະເວົ້າເລື່ອງ friendship ເນາະ ການທີ່ວ່າເຮົາຈະໃຊ້ຊີວິດ ຫຼືວ່າຊິເສັງທຶນ ຫຼືວ່າຊິເຮັດອີ່ຫຍັງກະຕາມ ການທີ່ເຮົາມີໝູ່ດີໆຢູ່ຂ້າງໆ environment ພ້ອມ support environment ທີ່ດີເນາະ ເຮົາຢາກເປັນແບບໃດ ເຮົາກະເອົາຕົວເອງໄປຢູ່ຈຸດນັ້ນເນາະ ກະເປັນເລື່ອງທີ່ສຳຄັນ. ອັນນີ້ good point ແລ້ວເອື້ອຍກະຝາກຕື່ມນຳ ຕື່ມອີກວ່າ ລະການທີ່ວ່າເຮົາມີ environment ທີ່ດີຢູ່ແລ້ວຫັ້ນນະ ກະແບບວ່າບໍ່ຢາກໃຫ້ມອງຂ້າມກັນ. ຄືບາງເທື່ອເວລາເຮົາຫຼິ້ນນຳກັນ ເຮົາກະຮູ້ແຫຼະວ່າເຮົາກະແບບວ່າພາກັນໄປໃນທາງທີ່ດີ ແຕ່ວ່າຢ່າລືມວ່າພາກັນຢຸດໜ້ອຍໜຶ່ງ ເພື່ອຈະວ່າ reflect ຕົວເອງ ແລ້ວກະ reflect ກັບໝູ່ພ້ອມ ແລ້ວກະອາດຈະໃຫ້ກຳລັງໃຈກັນ ຖ້າສົມມຸດວ່າແບບເຮົາຄິດວ່າໝູ່ຄວນຈະໄດ້ຍິນ ຫຼືວ່າໄດ້ຮັບຮູ້ຫັ້ນນະ ເພື່ອເປັນການທີ່ວ່າສົ່ງເສີມກັນໄປຕື່ມເນາະ. ຮັກເດີ. ໂອ້ ເຫັນບໍ່? Rare item ເດ້ນີ້. ໂອ້ rare item. ແຫຼະ ແຫຼະ ແຫຼະ. ໂອເຄ ມາຮອດນີ້ແລ້ວກະ ເຮົາຄືຊິໄດ້ໄປແລ້ວເນາະ ວ່າຫິວເຂົ້າ. ເອົາເປັນວ່າ ຖ້າສົມມຸດວ່າຢາກໃຫ້ທັງສອງຄົນນີ້ມາອີກໃນຫົວຂໍ້ອື່ນໆ ກະສາມາດ request ໄດ້ເນາະ ນ້ອງຄົນດຽວຫັ້ນແຫຼະ. ໂອເຄ ບໍ່ໃຫ້ຄົນອື່ນເບິ່ງເລີຍລະກັນ ເນາະ ເຮົາກະຕ້ອງໄປກ່ອນເນາະ. ໂອເຄ ບາຍບາຍ.